ຕີແກວ ເຂົາຈະອອກມາຕາມຖະໜົນ ເພື່ອປາບປາມຄອມມິວນິດ ເພາະວ່າພວກແກວຢູ່ນະຄອນພະນົມແຕ່ກ່ອນນັ້ນ ມັນຝັກໃຝ່ໂຮຈິມິນ ພີ່ນ້ອງ. ແຕ່ບ້ານເມືອງສະຫງົບແລ້ວທຸກວັນນີ້ ມັນກໍຍັງເອົາທຸງແກວ ທຸງໂຮຈິມິນຂຶ້ນຢູ່ໃນນະຄອນພະນົມຢູ່ ມີສຸສານ ມີອັນນັ້ນນະ ຫໍພິພິທະພັນຂອງໂຮຈິມິນຢູ່. ເຫັນບໍ່? ກໍຄືລຸງໄດ້ເວົ້າແລ້ວວ່າ ມັນຊິເຮັດຫໍພິພິທະພັນອັນນັ້ນນະ ບັກແກວ ອັນໜູຮັກ ອັນນັ້ນ ແຕ່ເຮົາວ່າກ່ອນແລ້ວ ທາງປະເທດໄທເຂົາອາດຈະຮູ້ຈັກ ເຂົາເລີຍອາດຈະບໍ່ໃຫ້. ມັນຕັ້ງໃຈຊິຂໍປັ້ນຮູບໜູຮັກໄວ້ໃດ໋ ເພື່ອມັນຊິໂນ້ມນ້າວໃຈຄົນອີສານໃຫ້ໄປເນີ່ງຕໍ່ຕ້ານລັດຖະບານ ຕໍ່ຕ້ານລັດຖະບານກາງ ວ່າຊັ້ນໄປ ຕໍ່ຕ້ານອຳນາດໃນກຸງເທບນັ້ນ. ມັນຈະໂນ້ມນ້າວພວກອີສານນີ້ ແຜນການຂອງມັນນະ ຂ້າພະເຈົ້າກໍເວົ້າມາຫຼາຍຄັ້ງແລ້ວ ເວົ້າມາຫຼາຍຄັ້ງແລ້ວ ແຕ່ວ່າຄົນໄທທີ່ຢູ່ພາກໃຕ້ ຄົນໄທຢູ່ບ່ອນອື່ນ ເຂົາອາດຈະໄມ່ຮູ້ ແຕ່ຄົນອີສານນີ້ຮູ້ດີ ເຫັນບໍ່ລະ? ມັນຈະປຸກປັ່ນມາຕະຫຼອດ ເພາະວ່າພວກລາວແດງນີ້ມັນກຳເນີດຢູ່ໃນພາກອີສານ ມັນບໍ່ໄດ້ກຳເນີດທີ່ອື່ນໃດ໋. ດັ່ງນັ້ນມັນຈຶ່ງໄດ້ບັກອັນບຸນຍັງ ວໍລະຈິດໄປຮ່ວມນະ. ບັກບຸນຍັງ ວໍລະຈິດ ຄົນພາກອີສານເດີພີ່ນ້ອງເດີ ມັນໄປເອົາເມຍຢູ່ຫ້ວຍໝື່ນ ແລະ ສະໝານ ວິຍະເກດ ມັນກໍຢູ່ອີສານພີ້. ບັກໜູຮັກມັນແກວອີສານຄືກັນພີ່ນ້ອງ ຢູ່ບ້ານຫວ່ານພາລາກາ. ຄົນພວກນີ້ແຫຼະ ມັນປຸກປັ່ນໃນພາກອີສານນີ້ ເອົາຄົນ ມີຄົນໜຶ່ງທີ່ບ້ານອຳເພີປ່າປາກ ມາເຂົ້າ ລູກລາວມາເຂົ້າຟັງຢູ່ໃນຫ້ອງເຮົານີ້ ລາວເອງກໍຟັງລາຍການເຮົາຢູ່ ເປັນຄົນອຳເພີປ່າປາກ ເປັນຄົນຜູ້ໄທ. ລາວເຄີຍໄດ້ໄປຮ່ວມກັບລາວອິດສະຫຼະນີ້ ລາວຖືກໂຄສະນາຊວນເຊື່ອໄປນຳ ໄປຢູ່ນຳເຂົາຕັ້ງຫຼາຍປີ ແລ້ວລາວເຂົ້າມາສະຫວາມິພັກ ແລ້ວລາວມາຢູ່ນຳກອງທັບເປັນກາງຝ່າຍຂວາ ລາວໄດ້ໜີມາອາເມລິການີ້ ລາວຍັງມີຊີວິດຢູ່ດຽວນີ້ ລາວໂທມາຫາຂ້າພະເຈົ້າສອງເທື່ອ ບາງເທື່ອກໍເຫັນລູກລາວເຂົ້າມາຟັງຢູ່ໃນນີ້ ລາວຂຽນພາສາລາວອາດຈະບໍ່ໄດ້ດອກ ເຫັນບໍ່ລະ? ລາວກໍເວົ້າວ່າ ລາວເຂົ້າກອງທັບປະຕິວັດນຳລາວແດງ ໄປເຂົ້າຮ່ວມລາວແດງນີ້ ໄປຈາກອຳເພີປ່າປາກນີ້ແຫຼະ ລາວວ່າ. ເຫັນບໍ່? ຄົນອີສານຫຼາຍຢູ່ໃນພວກລາວແດງນີ້ນະ. ແຕ່ເປົ້າໝາຍຂອງເຂົາແມ່ນຫຍັງ? ລາວແດງມັນຕົວະວ່າ ສຸພານຸວົງມັນຕົວະພວກນີ້ວ່າ ຊິປົດປ່ອຍພາກອີສານໃດ໋. ກອງແລກໍໄປຫຼົງໄຫຼໃນໂຕນີ້ແຫຼະ ເລື່ອງປົດປ່ອຍພາກອີສານນີ້ນະ. ອັນນີ້ແຫຼະເລື່ອງຂອງມັນນະ ຈຶ່ງເຮັດໃຫ້ລັດຖະບານໄທນີ້ບໍ່ໄວ້ໃຈພວກຝ່າຍຂວາ ບໍ່ໄວ້ໃຈພວກນີ້ປານໃດ. ມັນເປັນແບບນີ້ ແລ້ວພວກທີ່ແຕກບ້ານແຕກເມືອງມານີ້ ກໍຍັງໄປເວົ້າຄຳເກົ່າຢູ່. ຕົວຢ່າງກອງແລ ກອງແລເຄີຍເວົ້າແນວໃດກໍເວົ້າແນວນັ້ນ. ກອງແລນີ້ໝາຍຄວາມວ່າ ຕັດໄມ້ທັບທາງໂຕເອງ, ປິດປະຕູໂຕເອງ, ຜູກເງື່ອນໄຂໃສ່, ເຮັດໃຫ້ປະເທດໄທບໍ່ໄວ້ໃຈການຕໍ່ສູ້ເພື່ອປະຊາທິປະໄຕ. ອັນນີ້ເປັນເລື່ອງຈິງເດີພີ່ນ້ອງເດີ. ເສຍໃຈ, ໜ້າເສຍໃຈໄດ໋ພີ່ນ້ອງ. ມັນປົດປ່ອຍຈາກຫຍັງ? ມັນຊິປົດປ່ອຍຈາກຫຍັງ? ແທນທີ່ມັນຊິເອົາອັນແອກຈາກຄໍອອກ, ມັນກໍເອົາມາໃສ່ຫົວເຮົາ. ມີເຊື້ອສາຍຄອບຄົວອະໄພວົງຈາກໄທ, ຈົບຈາກສະຖາບັນກົດໝາຍລາວ. ອາດຊິແມ່ນ ຍາລຸງໂພ ອາດຊິແມ່ນ. ດັ່ງນັ້ນພວກນີ້ມັນປຸກປັ່ນຢູ່ແບບນີ້ຕະຫຼອດ. ດຽວນີ້ມັນກໍຍັງແຊກແຊງຢູ່. ດຽວນີ້ມັນກໍຍັງມີການເຮັດຢູ່ໃດ໋, ເຄື່ອນໄຫວຢູ່ໃດ໋ພີ່ນ້ອງ, ແຕ່ເຄື່ອນໄຫວອີກຮູບແບບໜຶ່ງ. ຕິດຕາມເບິ່ງດີໆ ຄັນຢາກເຫັນເດີ, ໃຫ້ຕິດຕາມເບິ່ງດີໆ. ມັນບໍ່ໄດ້ຢາກໃຫ້ເຮົາເປັນປະຊາທິປະໄຕດອກ. ມັນບໍ່ໄດ້ຢາກໃຫ້ລາວລວມລາວດອກ. ມັນບໍ່ໄດ້ຢາກໃຫ້ລາວຈະເລີນດອກ. ພີ່ນ້ອງ ໃຫ້ເບິ່ງພຶດຕິກຳແຜນການອັນນີ້ ເປັນແຜນການແບບເກົ່ານັ້ນແຫຼະ, ແຕ່ວ່າປີ້ນວິທີເຮັດຊື່ໆ. ຈຳໄດ້ເມື່ອຕອນເປັນເດັກ 2516 1973 ຊ່ວງນັ້ນ ແລະ ປິດເທີມຈະຂຶ້ນ ປ.1 ເຄີຍໄປຄ້າຍ ນະຄອນສິງ ລົງເຮືອທີ່ໂຂງຈຽມ ເຫັນທະຫານລາວຂາວຜູ້ໃຫຍ່ຮຽກ ເດີນສວນສະໜາມ ມີເດັກດ້ວຍ. ອາດຊິແມ່ນ ຕອນນັ້ນລາວຂາວກໍຍັງຢູ່ 1970 ປາຍນັ້ນ ຍັງຢູ່ຕາມຊາຍແດນໄທ ແຕ່ເໜືອເຖິງໃຕ້ ລາວຂາວຍັງຖືກສົ່ງເສີມຢູ່ຄາວນັ້ນແມ່ນ. ເລື່ອງການເມືອງໄທລາວນະ ມັນຈະບໍ່ປະກັນຈັກເທື່ອ ແຕ່ແລ້ວແຕ່ວ່າເຮົາຈະໃຫ້ການເມືອງໄທລາວແບບໃດ ຈະໃຫ້ເປັນແບບເກົ່າບໍ່ ຫຼືຈະເປັນແບບໃໝ່? ຄັນເປັນແບບໃໝ່ຄືລຸງຄິດນີ້ນະ ມັນຈະດີ ດີຕໍ່ກັນທັງສອງຝ່າຍ. ລາວກໍໄດ້ປະຊາທິປະໄຕ ປະເທດໄທກໍໄດ້ປະຊາທິປະໄຕ ຈະເລີນທັງສອງພາກນີ້ ຈະບໍ່ມີການແຊກແຊງກັນອີກ. ຄົນລາວຢາກໄປຢູ່ໄທກໍໄດ້ ໄທຢາກມາຢູ່ລາວກໍໄດ້. ອັນການເມືອງແບບນີ້ນະຈະດີກວ່າ ແບບຢູໂຣບເຂົາຫັ້ນນະ ເຫັນບໍ່? ຢູໂຣບເຂົາລວມກັນໂລດ ເພື່ອປະຊາທິປະໄຕ ເພື່ອຄວາມໝັ້ນຄົງ ເພື່ອຄວາມປອດໄພຂອງເຂົາ ເຂົາລວມກັນ 20 ກວ່າປະເທດຢູໂຣບເຂົາ ເສດຖະກິດເຂົາກໍປັນ ສະພາເຂົາກໍມີສະພາ ສະພາຢູໂຣບ ແລະເຂົາກໍມີສະພາໃນປະເທດໃຜປະເທດມັນ ແລ້ວກໍເອົາໄປດີເບດຢູ່ໃນສະພາຢູໂຣບ ໄປຕໍ່ລອງ ໄປຕໍ່ວ່າຕໍ່ຂານໃນສະພາຢູໂຣບ. ຖ້າເປັນແບບນັ້ນນະ ໄທກັບລາວເຮົາເປັນແບບນັ້ນໃນອະນາຄົດ ມັນຊິຈະເລີນ ມັນຊິບໍ່ເອົາປຽບກັນ ມັນຊິຮັກຊິແພງກັນແບບນັ້ນນະ ມັນຊິປົກປ້ອງກັນ. ເຫັນບໍ່ ຄົນຢູໂຣບເຂົາປົກປ້ອງກັນນະ. ນີ້ແຫຼະພີ່ນ້ອງ ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ມັນມີການແຊກແຊງດ້ານການເມືອງ ແລະມັນກະຈູງໄປທາງບໍ່ແມ່ນ ມັນຍຸຍົງໄປທາງບໍ່ແມ່ນ ມັນເອົາໄປເປັນຂ້ອຍຂ້າມ້າໃຊ້ຂອງເຈັກຂອງແກວຄູ່ມື້ນີ້. ຄົນລາວບໍ່ໄດ້ເປັນຄົນຄິດ ຄົນລາວບໍ່ໄດ້ເປັນຄົນຕັດສິນໃຈ ເຫັນບໍ່? ແມ່ນເຈັກແມ່ນແກວຕັດສິນໃຈແທນຄົນລາວ. ບໍລິຫານປະເທດມາ 50 ປີ ສະພາບບ້ານເມືອງເປັນແບບນັ້ນ ມັນເສຍອີກ ຍັງມາໂນ້ມນ້າວ. ແມ່ນແລ້ວ ໂອ້ ມັນພະຍາຍາມເວົ້າ ພະຍາຍາມເກ້ຍກ່ອມ ບໍ່ແມ່ນທຳມະດາໄດ໋ ເສເພໄດ໋. ທຸກມື້ນີ້ມັນກໍຍັງບໍ່ຍອມຢູ່ນະ ຂະໜາດລົ້ມເຫຼວໄປທຸກອັນທຸກດ້ານ. ຄັນແມ່ນອັນນ່າ ພະລາຊະອານາຈັກລາວປົກຄອງມານະ ປະເທດໄທກັບປະເທດລາວບໍ່ໄດ້ລື່ນກັນຫຼາຍດອກ ບໍ່ລື່ນກັນແນ່ນອນໂລດ. ເພາະເປັນຫຍັງ? ໃນຕອນນັ້ນນັກສຶກສາທີ່ຈົບຈາກຕ່າງປະເທດນີ້ຫຼາຍເດ້ ຄົນລາວນະ. ອາຈານກໍມີຕັ້ງແຕ່ພວກຈົບພາສາຝຣັ່ງເສດ ອັງກິດເບິດ. ຄົນລາວຫຼາຍຄົນໜີມາຢູ່ໃນຕ່າງປະເທດ. ມີອາຈານຄົນລາວຄົນໜຶ່ງທີ່ຂ້າພະເຈົ້າຮູ້ຈັກ ສອນຢູ່ໃນມະຫາໄລຂອງປະເທດໄທນີ້ນະ. ລາວເກັ່ງທັງພາສາຝຣັ່ງເສດ ແລະ ອັງກິດ. ລາວຮຽນຈົບເສດຖະສາດບໍ? ລາວສອນຢູ່ໃນປະເທດໄທຈົນເຖົ້າຈົນແກ່ເທົ່າທຸກວັນນີ້. ແລ້ວກໍມີຜູ້ໃຫຍ່ຮັກລາວໄວ້ ປົກປັກຮັກສາລາວໄວ້. ໃນປະເທດໄທ ມີຄົນດຽວນັ້ນແຫຼະທີ່ຂ້າພະເຈົ້າຮູ້ນະ. ລາວເຄີຍໄດ້ເປັນລັດຖະມົນຕີໃນລາວແດງນີ້ແຫຼະ, ແຕ່ເປັນບໍ່ນານລາວກໍໜີ. ລາວຮຽນຈົບດັອກເຕີຜູ້ໃດຜູ້ນີ້ນະ. ສອນຢູ່ມະຫາສາລະຄາມບໍ? ອາດຈະໃຊ່ກໍໄດ້. ລຸງເຄີຍຮູ້ຈັກອັນນີ້ນະ. ເຄີຍຮູ້ຈັກ. ແຕ່ກ່ອນຫັ້ນຢູ່ກຸງເທບ. ອາດເຂົາຈະຍົກຍ້າຍໄປສອນກໍໄດ້. ລາວຮຽນຈົບດັອກເຕີໄດ໋ຜູ້ນີ້ນະ. ໃຊ່ເລີຍແຫຼະບໍ? ອັນນີ້ລຸງຮູ້ຜູ້ນີ້ນະ ພໍໄດ້ພົບກັນ ໄດ້ລົມກັນແລ້ວແຕ່ກ່ອນ, ແຕ່ລຸງບໍ່ຮູ້ຈັກຫຼັງຈາກນັ້ນ 50 ປີຜ່ານມາ ມັນຫຼາຍປີແລ້ວເນາະ. ລາວໃສ່ຊື່ ລາວອາດຈະປ່ຽນຊື່ໃໝ່ແລ້ວກໍໄດ້, ແຕ່ຊື່ແຕ່ສະໄໝຢູ່ເມືອງລາວເພິ່ນໃສ່ ດັອກເຕີ ຄູນຄຳ ແວວປະດິດ. ຮຽນຈົບຈາກຕ່າງປະເທດມາ. ລາວແດງມັນຢູ່ນຳກັນບໍ່ໄດ້ດອກ ເພາະວ່າຄວາມຮູ້ມັນບໍ່ມີ ລາວແດງນີ້ນະ. ພວກມັນເປັນລັດຖະມົນຕີຄູ່ມື້ນີ້ ຄວາມຮູ້ຂີ້ປາຕິວ ເບິ່ງບັກໃດກໍປານຂີ້ປາຕິວລະ ບໍ່ມີຫຍັງ. ມັນໂງ່ຈ້າຊິຕາຍ ມີແຕ່ຂາຍບໍ່ແຮ່ກິນ ຂາຍປ່າໄມ້ກິນ ແລ້ວກໍຊື້ລົດມາອວດກັນ ຊື້ຄຳມາອວດກັນ ຊື້ກະເປົາຫຼຸຍໃຫ້ເມຍເບິດ ໜ້າໃຫຍ່ເບິດ. ຈົບ ປ.4 ບັກປະທານປະເທດກໍຈົບ ປ.4 ບໍ່ ປ.4 ກໍບໍ່ຈົບ. ບໍ່ຮູ້ ດຣ. ຄຳເຜີຍມິດໄປເລີຍ. ມັນຈົບຈາກຖ້ຳ. ທ່ານ ດຣ. ຄູນຄຳ ແວວປະດິດ ລາວຢູ່ນຳບໍ່ໄດ້ກໍຍ້ອນຈັ່ງຊັ້ນແຫຼະ. ມີຫຼາຍຄົນຈົບດັອກເຕີ ເຂົາຢູ່ນຳບໍ່ໄດ້. ເຂົາຈຶ່ງໄດ້ຕັດສິນໃຈໜີ. ຖ້າຫາກວ່າບໍ່ໄດ້ປ່ຽນລະບອບນີ້ນະ, ບໍ່ມີພວກໝາພານ, ບໍ່ມີພວກໂຈນອັນນີ້ເຂົ້າມານະ, ຈະເລີນແນ່ນອນພີ່ນ້ອງ. ຄວາມຄິດກຳລັງເປີດ, ກຳລັງສ້າງ. ຕອນນັ້ນກຳລັງສ້າງໂຮງຮຽນ, ສ້າງມະຫາໄລ, ສ້າງໂຮງພະຍາບານ, ສ້າງໂຮງໝໍມະໂຫສົດ, ສ້າງໂຮງໝໍໂອບີ. ເຫັນບໍ່ລະ? ຫຼາຍໂຮງໝໍສ້າງຂຶ້ນມາ, ໂຮງຮຽນກໍສ້າງຂຶ້ນມາ, ດົງໂດກ, ຟ້າງຸ່ມ, ເຕັກນິກ, ສ້າງຂຶ້ນມາທົ່ວປະເທດ. ນັກສຶກສາກຳລັງກ້າວໜ້າ. ລາວເຢຍລະມັນກຳລັງເປີດໂຮງຮຽນການຊ່າງ. ແຕ່ວ່າທຸກວັນນີ້ພວກມັນເຮັດຫຍັງ? ເດັກນ້ອຍບໍ່ໄປໂຮງຮຽນ, ເຮົາກໍງຶດ, ກາຍມາເປັນແມ່ຈ້າງ, ກາຍມາເປັນຄົນຕິດຢາຕິດເຮໄປ. ສະບາຍດີທ່ານປະດິດ. ຖາມທ່ານປະດິດນີ້ກໍໄດ້. ເຮົາຈົບ ມ.3 ກໍຍັງໜີວ່າຊັ້ນ ອາມິໂກ. ແມ່ນແຫຼະ, ມັນຢູ່ນຳບໍ່ໄດ້. ຄືຂ້າພະເຈົ້ານີ້ກໍວ່າຊິພະຍາຍາມຢູ່ໃດ໋, ຊິບໍ່ໜີໃດ໋, ເພາະເມຍບໍ່ຢາກໜີ ຂ້າພະເຈົ້ານີ້ນະ. 73 ນີ້ຫົວໃຈກະຫວັ່ງກະເວລະ ຊິໄປຫຼືຊິຢູ່ນະ. 74 75 ເຫັນຄັກແລ້ວ. ພໍ່ຂ້າພະເຈົ້າກັບມາຈາກອາເມລິກາ 1973 ຖືກແຕ່ງຕັ້ງເປັນກຳມະການກວດຊາຍແດນ, ກວດເຂດປົດປ່ອຍເກົ່າກັບເຂດປົດປ່ອຍພວກນັ້ນ, ກຳມະການປັກຫຼັກແດນວ່າຊັ້ນໄປ. ແຕ່ເໜືອເຖິງໃຕ້ ພໍ່ຂ້າພະເຈົ້າໄປນີ້ ເປັນກຳມະການກວດຫຼັກແດນ. ເລື່ອງມັນເປັນແບບນີ້ແຫຼະພີ່ນ້ອງ, ມັນໜ້າເສຍໃຈນະ. ເສຍດາຍອະດີດທີ່ມັນເປັນໄປແນວນີ້, ເສຍດາຍທີ່ຄົນລາວບໍ່ໄດ້ມີສິດມີສຽງໂຕເອງ. ຄັນຊິເລົ່າມາໝົດ ມັນຮ້ອຍລຳກວຽນພຸ້ນພີ່ນ້ອງ, ຄວາມເຈັບຄວາມປວດອັນນີ້ນະ. ແມ່ນພວກປ່າເຖື່ອນເຂົ້າມາຄອງເມືອງຫຍັງວະ? ຮັລໂຫຼ ບໍ່ ຄາວຽກເດີ ຈັກໜ້ອຍຊິໂທຄືນ. ມັນເຈັບມັນປວດພີ່ນ້ອງ. ເຈັບປວດຫຼາຍ. ອີຕາ ທອງລຸນ ຈົບດັອກເຕີໂຊວຽດບໍ່ລຸງ? ໄດ້ວ່າຊັ້ນ ແຕ່ຫຼານບໍ່ເຊື່ອ. ມັນບໍ່ໄດ້ຈົບດັອກເຕີພີສັງດອກ, ພວກນີ້ມັນໄປຊື່ໆ. ການຮຽນມັນກໍບໍ່ໄດ້ຈິງຈັງອີ່ຫຍັງ, ມັນບໍ່ໄດ້ມີຄວາມຮູ້ຄວາມຫຼັກ, ກໍເບິ່ງໜ້າເບິ່ງຕາມັນ ມັນສະຫຼາດອີ່ສັງ? ມັນບໍ່ໄດ້ສະຫຼາດອີ່ຫຍັງ ເລື່ອງຂອງມັນນະ. ພວກນີ້ນະ ມັນເປັນຕາໜ່າຍພີ່ນ້ອງ. ຄົນສະຫຼາດຄົນດີມັນເອົາໄປຕາຍເບິດແລ້ວ, ມັນໜີເບິດແລ້ວ. ມັນຊື້ໃບຍ້ອງຍໍມາອ້າງແມ່ນບໍ່? ມັນປົກຄອງປະເທດ 50 ປີໄດ້ເທົ່ານີ້ຫວາ? ເອົາປະເທດລົງເປັນໜີ້ເປັນສິນ, ເອົາປະເທດລົງຕ່ຳທີ່ສຸດແມ່ນບໍ່? ໜ້າທຶມໆ ໄມ່ມີຄວາມສະຫງ່າລາສີເລີຍນະ. ການສຶກສາຕົກຕ່ຳ.